ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຈະມາພາມາເບິ່ງເສັ້ນທາງເນາະ, ຣີວິວເສັ້ນທາງລະຫວ່າງເສັ້ນທາງແຕ່ບ້ານດວນລົງໄປເຂດວຽນ ເມືອງຊຳເໜືອ ແຂວງຫົວພັນ ຖືວ່າຮ້າຍກາດຫຼາຍເນາະ ຊ່ວງລະດູຝົນ. ຂະໜາດວ່າລະດູແລ້ງນີ້ມີຂີ້ຕົມຖ້ວມຮອດປະມານຮອດສອກ ເປັນສອກເປັນຂຽນພຸ້ນ ບໍ່ສາມາດເດີນລົດໄດ້ເລີຍ. ອັນນີ້ຍາມລະດູຝົນນີ້ມັນໜ້າຈະປະມານນີ້. ເສັ້ນທາງບາງທີນີ້ຍັງເຫັນຄວາຍນອນຟູມໂບກຢູ່ເລີຍພີ່ນ້ອງເອີຍ, ໂຄດຮ້າຍເລີຍເບິ່ງນີ້. ປະຊາຊົນແຖວນີ້ຢູ່ກິນດ້ວຍຄວາມລຳບາກນະ, ເວົ້າວ່າເລື່ອງເດີນເສັ້ນທາງນີ້ ການໄປການມາຫຍຸ້ງຍາກລຳບາກຫຼາຍ, ສະເພາະເວລາເຈັບເວລາເປັນເນາະ, ບໍ່ມີລົດຜູ້ໃດຢາກພາຂຶ້ນເມືອຫາເຂດຕົວເມືອງເຍີໄດ້ ເພາະວ່າເສັ້ນທາງນີ້ມັນຮ້າຍຫຼາຍ ເປັນບວກເປັນຂຸມໝົດ ພີ່ນ້ອງເອີຍ. ຈັກຊິຢູ່ແນວໃດ ກິນແນວໃດ, ແຕ່ກໍບໍ່ຮູ້ວ່າດົນປານໃດເນາະ ຊິໄດ້ທາງດີຄືບ້ານອື່ນເມືອງອື່ນ. ຮ້າຍຫຼາຍ ລົດຈັກຍັງຕິດຮອດຕີນ ຕິດຮອດເລີ ໄປເກືອບບໍ່ໄດ້ນະ, ຄັນສວນສອງແລ້ວເວົ້າແລ້ວຊິໄປໄດ້. ລະດູແລ້ງກໍຍັງລຳບາກຫຼາຍພີ່ນ້ອງເອີຍ. ລະດູຝົນນີ້ຍັງຊິບໍ່ເວົ້າເລີຍ ເບິ່ງນີ້ ໂຄດຮ້າຍເລີຍພີ່ນ້ອງ. ໂອ້ຍ ຄັນສວນສອງໄປນີ້ນະ ໄປບໍ່ໄດ້ ຢູ່ໃຫ້ຜູ້ໜຶ່ງສຸກໄປແຫຼະ. ເຮັດຈັ່ງໃດເນາະ ແນວນີ້ເດ້ ປະເທດລາວນີ້ ພາກລັດຂັ້ນເທິງນີ້ຊິບໍ່ເຫັນໄດ້ບໍ່ວ່າປະຊາຊົນລຳບາກນີ້? ຖ້າເຫັນແລ້ວກໍວິງວອນທາງພາກສ່ວນກ່ຽວຂ້ອງເດີ ມາພັດທະນາໃຫ້ໄດ້ເຂດນອກຊົນນະບົດນີ້ນະ ລຳບາກຫຼາຍ. ເອົາ ຜູ້ໃດມັກຄລິບນີ້ກໍຝາກກົດໄລກົດແຊແດ່ເດີ ຈະບໍ່ພາດຄລິບຕໍ່ໆໄປ. ຂອບໃຈ.